ຍິນດີຕ້ອນຮັບເຂົ້າສູ່ລາຍການ 7 ວັນເພື່ອບ້ານໃນຝັນ ແລະ ມື້ນີ້ມາພົບກັບຜູ້ແຂ່ງຂັນຂອງພວກເຮົາກັນໄດ້ເລີຍ ໝູສາມໂຕ. ພວກເຮົາມີດິນ ແລະ ງົບປະມານ. ຄືໜ້ອຍແທ້? ຜູ້ແຂ່ງຂັນຂອງພວກເຮົາມີເວລາພຽງ 7 ວັນທີ່ຈະສ້າງບ້ານທີ່ດີທີ່ສຸດ ແລະ ໃນຕອນທ້າຍຈະມີຜູ້ກວດສອບ ແລະ ຕັດສິນ. ໂອເຄ. ມິສເຕີ ຈອນ 500. ມາເລີ່ມການແຂ່ງຂັນກັນໄດ້ເລີຍ. ທຳມະຊາດຄືຊີວິດຂອງຂ້ອຍ. ວັດສະດຸທີ່ຂ້ອຍເລືອກຕ້ອງເປັນວັດສະດຸທີ່ສົດ, ໃໝ່, ແຂງແຮງ ແລະ ທີ່ສຳຄັນຕ້ອງມາຈາກທຳມະຊາດເທົ່ານັ້ນ. ເລື່ອງຫາວັດສະດຸ ເຈ້ນີ້ແຫຼະແບບເທບທີ່ສຸດແລ້ວ. ເຄື່ອງສຸຂະພັນ. ແມ່ມີອ່າງອາບນ້ຳຂາຍບໍ່? ອ້າຍ ຮູ້ບໍ່ຮ້ານຕຸນຢູ່ໃສ? ອອກໄປແລ້ວກໍລ້ຽວຊ້າຍ ລ້ຽວຂວາ ແລ້ວກໍມີ. ໂອ້ຍ ມັນກໍມາຫາຍາກແທ້. ເວລາເຈ້ເຈີບັນຫາແບບນີ້ນະ ກໍບໍ່ໄດ້ຄິດຫຍັງຫຼາຍ. ເຄື່ອງມືສອງ ຊິເອົາເງິນໄປຊື້ເຄື່ອງເກຣດດີເຮັດຫຍັງ? ເອົາໄປກິນຊີ້ນແດດດີກວ່າ. ຮາໂຫຼ CSC ບໍ່ເນາະ? ສັ່ງເຄື່ອງແດ່. ໂອ້ ລາຍການສິນຄ້າກະໂລໜຶ່ງ. ໜ້າທີ່ເຮົາຄືສົ່ງຝັນໃຫ້ລູກຄ້າ. ໃນທີ່ສຸດວັນນີ້ກໍໄດ້ມາເຖິງວັນແຫ່ງການກວດສອບ ແລະ ຕັດສິນ ແລະ ດຽວນີ້ ມິສເຕີ ຈອນ 500 ກໍກຳລັງກວດສອບບ້ານຫຼັງນີ້ດ້ວຍຄວາມຊຳນິຊຳນານຂອງລາວ. ໂອ້ຍ ຫຍັງນີ້? ອ້າວ ອ້າວ ໂອ້ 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 ໂອ້. ເຈົ້າຮູ້ສຶກໝັ້ນໃຈກັບບ້ານທີ່ເຈົ້າສ້າງບໍ່? 100%. ຊັ້ນເຮົາມາເບິ່ງກັນ. ເຂົ້າໄປໄດ້ເລີຍເນາະ. ເຊີນເລີຍ. ໂອ້ ມັນກໍຢາກແໜ້ນໆໜ້ອຍໜຶ່ງນີ້. ໂອ້ຍ ເຈົ້າກໍມີແຕ່ຍັດເຂົ້າໄປກິນຊື່ໆ. ໝູຟ້າ ຂໍຂ່າວດີເດ້. ບ້ານຂ້ອຍຢູ່ທາງນັ້ນ. ໂອ້ ໂອ້ ກວ້າງດີ ກວ້າງດີ ກວ້າງດີ. ມີໂທລະທັດຈໍແບນອີກ. ຫ້ອງຄົວຟຸ້ງຟິ້ງ. ແມ່ນແລ້ວ. CSC ເບິດເລີຍບັດນີ້. CSC ໝົດເລີຍ. ຊັ້ນຕົວະຂ້ອຍແມ່ນບໍ່? ບໍ່ໄດ້ຕົວະ. ເອົາ ເບິ່ງຕໍ່ ເບິ່ງຕໍ່ ເບິ່ງຕໍ່. ໂອ້ ກ້ຽງສະອາດ. ຈັ່ງໃດ? ເຮົາໄດ້ບົດສະຫຼຸບແລ້ວຕິ? ຢາກໄດ້ບ້ານໃນຝັນ ຕ້ອງວັດສະດຸຂອງ